ຂັ້ມແຂງໄວ້ເດ້. 7 ໂມງເຮົາມາລັກລອງຫາ ເຮົາມາແຕ່ 7 ໂມງແກ່ເອົາ. ເຈັບແຮງແລ້ວເນາະ. ເຈັບແຮງ. ເຈັບທົນອີກ. ເພິ່ນວ່າເຈັບຈັກອັນຈັກຊັ້ນ ຈັ່ງອັນນັ້ນ? 10 ຊັ້ນ ກໍໄດ້ເຈັດ. ມັນກໍໄດ້ເຈັດບໍ່? ແມ່ນ ມັນຊາ ມີເລືອດມີຢາ. ໜຶ່ງ ສອງ ພີ່ນ້ອງ ເປັນຈັ່ງໃດພໍ່? ມານັ່ງດູ. ເກີດແລ້ວບໍ່? ຮະ? ເກີດແລ້ວ. ເກີດແລ້ວ. ໂດຍ. ເລີ່ມເຈັບທ້ອງແຮງແລ້ວ. ມາຕໍ່ກັນ EP 2 ຕອນນີ້ກຳລັງນັ່ງລົດຮອດໂຮງໝໍແລ້ວພີ່ນ້ອງເອີຍ. ໂຮງໝໍ 109 ຫຼືວ່າໂຮງໝໍກອງພົນພີ່ນ້ອງເອີຍ. ໂຮງໝໍ 109 ເນາະ. ເອົາ ຈັ່ງໃດກໍໄດ້ ສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັບທາງນ້ອງຫຼາຍຄືເກົ່າຄືເດີມພີ່ນ້ອງເອີຍ. ມາພໍ້ກັນ EP 2 ຄລິບນີ້. ເສັດພີ່ນ້ອງເອີຍ. ທາງນ້ອງຫຼ້າກໍບໍ່ໄດ້ຕຽມຫຍັງມາເລີຍພີ່ນ້ອງເອີຍເນາະ, ມີແຕ່ຈັບແຕ່ຂາອັນໂທລະສັບ ຂາກ້ອງ ສາຍສັກແບັດກໍບໍ່ໄດ້ມາຈັກຢ່າງເນາະ. ໂອ້ໂຕ ຄ່ອຍໆ ມາໜ້ອຍ. ຊາຍແມ່ມາຝາກກັນ ເຂົາເຕັມ ວ່າ ຫາລົງໜ່ອຍ. ຂາຍບໍ່? ລົງໄມ່ລົງ ລົງໄດ້ບໍ່? ຂໍເຕີຍ ເມົາບໍ່ພຸ້ນ? ເມົາລົດບໍ່? ເມົາລົດ. ໂອ້ ເມົາລົດລະ. ໜ້ອຍເດ້ ບໍ່ໄດ້ເມົາບໍ່? ເອົາ ສະບາຍດີແມ່ FC ແດ່ໜ້ອຍ. ເປຍຜົມບໍ່? ເປຍຜົມບໍ່? ໂລເມົາລົດເລີຍ. ເອົາໄວ້ໜ້ອຍ ເອົາສ່ຽວນະ. ເອີຍ. ກິນບໍ່ ກິນບໍ່ ບໍ່ ບໍ່ຈ້າ ເຈັບທ້ອງເລີຍລູກ. ອັນ ເຈັບທ້ອງເລີຍລູກ. ໃໝ່. ໂອ້ຍ ຄ່ອຍໆ ເດ້. ຕີບຮູ້ຢ່ອນຢູ່ນະ. ອັນໃດ? ຢ່ອນຕີນລົງກ່ອນ. ມາລົງແມ່ຕິ. ໂອ້ ມາສົ່ງ. ໃສ່ເກີບນະ. ຂວາງເອງ. ພຸ້ນທາງເຂົ້າ ຍ່າງກໍຄ່ອຍລົງກ່ອນ. ຄ່ອຍໆ ເດ້. ຈັບເປັນລະເດີ. ຈັບທາງລົດເກີບນີ້ ມາຈອດເກີບນີ້ ຈອດເກີບໃໝ່ໄປຍ່າງໂລດ. ໄປຍ່າງ. ໄປ ໄປ ຄັນມັນເຈັບແລ້ວກໍຊຶ້ງຢູ່. ໄປຕິ. ທ່ານໝໍເພິ່ນໄດ້ຖ່າຍບໍ່ຄລິບເນາະ? ຈັ່ງວ່າເນາະ ຖ່າຍກໍບໍ່ໄດ້ດອກ ຊິຖ່າຍດີດອກ ພີ່ນ້ອງ ທະເລາະເບິ່ງນີ້ກໍ. ມັນເຈັບບໍ່? ເຈັບຊຶ້ງບໍ່? ມັນເຈັບຊະ. ພີ່ນ້ອງ. ຮອດມືໝໍແລ້ວບາດນີ້. ທ່ານໝໍເພິ່ນບໍ່ໃຫ້ເຂົ້ານຳບໍ່? ເພິ່ນບໍ່ໃຫ້ເຂົ້າດອກເນາະ. ມີແຕ່ນັ່ງຖ້າ. ໂລເມົາລົດ ເມົາບໍ່ ບໍ່ສົ່ງເລີຍ. ໂອ້ ຍັງບໍ່ທັນມີໃຜກິນເຂົ້າເຊົ້າເລີຍພີ່ນ້ອງເອີຍ. ກິນຈັກໜ້ອຍກິນລະ. ມາຮອດມືໝໍແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍໄດ້ ຂໍໃຫ້ປອດໄພພີ່ນ້ອງເອີຍ. ເພິ່ນບໍ່ໃຫ້ເຂົ້ານຳຈັກຄົນ ມີແຕ່ນັ່ງຖ້າບາດນີ້. ຈັ່ງໃດ ພີ່ນ້ອງເອີຍ. ເພິ່ນວ່າໃກ້ຊິເກີດແລ້ວພີ່ນ້ອງເອີຍ ອີກສວຍໆຈັກໜ້ອຍ. ເອົາ ພີ່ນ້ອງເອີຍ ສະບາຍດີທາງບ່າວຊົງນຳພີ່ນ້ອງເອີຍເນາະ. ນີ້ເປັນຄລິບທີສອງພີ່ນ້ອງເອີຍ ຕໍ່ EP 2 ມາຮອດໂຮງໝໍບາດນີ້. ຍ່າງມາເລາະເບິ່ງແນວກິນພີ່ນ້ອງເອີຍ. ຈັກຊິແມ່ນຮ້ານເທົ່າໃດບາດນີ້ເນາະ ລົດຈັກກໍບໍ່ມີ. ຖາມເບິ່ງເຂົາເຈົ້າແຫຼະ ເຂົາບໍ່ມາກ່ອນ. ຍັງທັນກິນເຂົ້າເຊົ້າເລີຍ. ຮະ ຈັ່ງວ່າມີແຕ່ຂະໜົມຈັກ. ພາໄປ ຄືທາງໝໍເພິ່ນໃຫ້ເຂົ້າໄປນຳພີ່ນ້ອງເອີຍ ມີແຕ່ຫາບ່ອນນີ້ ເຈົ້າພໍ່ກະແລ່ນຫືດແລ່ນຢາ. ຕອນນີ້ດຽວໄປຫາຊື້ແນວກິນກ່ອນ. ທາງໄກກໍໄປລອດ. ຕ້ອງຫາສະບຽງກ່ອນເນາະ ບ່າວສົງ. ໄປກັບບ່າວສົງເພິ່ນພີ່ນ້ອງເອີຍ. ດຽວຫາເລາະເບິ່ງກ່ອນ ຖາມເຂົາເຈົ້າວ່າ ພຸ້ນວ່າ ໄກເຕີບ. ຂຶ້ນໄປແລ້ວ ມື້ກີ້ນີ້ບໍ່ມີຜູ້ພໍ້ນະ ເລາະລົງທາງໃຕ້ພຸ້ນແຫຼະ. ອີກໜ້ອຍກໍມັນຍ່າງເນາະ ໜ້ອຍເນາະ. ບໍ່ຢາກເຂົ້າ ແມ່ເຮົາ ບໍ່ຢາກເຂົ້າບໍ່? ບໍ່. ນີ້ມັນ 9 ໂມງ ຊິເຂົ້າ 10 ໂມງແລ້ວ. ທາງໂຮງຮຽນກະ ເພິ່ນບໍ່ໄດ້ກິນເຂົ້າເຊົ້າ ເລີກຮຽນເບິດ. ຈັ່ງວ່າເດີ ບໍ່ສົມ. ບໍ່ມີແວວເລີຍພີ່ນ້ອງ. ຄືຊິແມ່ນໄກເຕີບລະ ອັນກໍໄດ້. ອັນນີ້ກໍບໍ່ໄດ້ຖືລົດຈັກມາພີ່ນ້ອງເອີຍເນາະ ຍ່າງເອົາບາດ. ໃຜມາກໍຄົນກໍຍັງທັນໄດ້ກິນເຂົ້າວ່າຊັ້ນ. ທາງນ້ອງວີກັບທາງແມ່ ແລ້ວກະວົນເຂົ້າເນາະ ເຂົ້າຢູ່. ນ້ອງຫຼ້າກັບບ່າວສົງອອກມາຫາຊື້ເບິ່ງແນວກິນກ່ອນ. ຖ້າຊິອີ່ມກ່ອນນະ ບໍ່ຈັກ. ຈັ່ງວ່າເດີ. ເອົາອີກລະ ຍ່າງມາໄກເຕີບ. ຊື້ຫຍັງໜ້ອຍ? ຮະ? ບ້ານໃດ? ບ້ານໃດ? ຄົນສະຫວ່າງ ບ້ານຄົນສະຫວ່າງ. ທາງເລກ 10 ທາງເລກ 10 ພຸ້ນ ບ້ານເດື່ອ ບ້ານຕູມທາງພຸ້ນລະ. ຫຍັງວະ? ເອົາຕາມງົບທີ່ມີແລ້ວກັນ. ເອົາອີກກໍໄດ້ ເອົາຫໍ່ສະໝໍຫຍັງ ຫໍ່ ເອົາປີ້ງປາ ເອົາອີກປີ້ງປາກໍໄດ້. ເອົາອີກແມ່. ເອົາຈັກໄມ້ ຈັກໄມ້. ຈະເປັນແມ່ຄ້າບໍ່ນີ້? ອັນນີ້ຫວາ? ໄມ້ໜຶ່ງ 25 ນີ້ລະ. ຕາເລີຍ. ໄປພີ່ນ້ອງ ໂອເຄ ດຽວໄປຮອດໂຮງໝໍດີກວ່າ ຊິກັບໄປຂອງຄຸນເນາະ ມາຊື້ນີ້ມາກິນ. ຫຍັງ? ອົດເອົາ ເຮັດໄດ້ ເຮັດໄດ້ ເຈັບເລີຍ ພັກຢາປົວເລີຍ ເຈັບເລີຍ. ຈັ່ງໃດ ມັນເຈັບທ້ອງຢູ່ບໍ່? ເຈັບຢູ່ຫັ້ນແລ້ວເນາະ. ທີໜຶ່ງນະ. ໄປເອີ້ນ ເບິ່ງເດີ ເບິ່ງຕະຫຼອດ ເຈັບແຮງເກີນໝໍເພິ່ນ. ຍົກໃສ່ຖ້ວຍເດີລູກເດີ ຍົກໃສ່ຖ້ວຍ. ປັ້ນເຂົ້າກ່ອນໄດ໋ເນາະ ເບິ່ງແລ້ວ ເບິ່ງອາການຍັງຄືແບບເຈັບອີ່ຫຼີເດ້ ຖີ່ແຮງ ຖີ່ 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 ຖີ່ເລີຍເດ້ ບໍ່ຮອດ ມັນກໍໄດ້ແລ້ວ ບໍ່ຮອດນາທີຊ້ຳ ຈົນເຈັບ ຈົນເຈັບ ບິດມາ ບິດມາເລື້ອຍໆ. ກິນເຂົ້າໄດ້ບໍ່? ບໍ່ໄດ້ດອກ. ເອົາໄວ້ຫັ້ນແຫຼະ ຖ້າມັນເຊົ້າມັນກິນ. ແມ່ໃຫ້ກິນເຂົ້າເມື່ອກີ້ ແກງຫົວບໍ່ກິນ ກິນບໍ່ໄດ້ດອກ ເຈັບທ້ອງຢູ່ ກິນມາໜ້ອຍ. ເອົາປີ້ງປານິນຈັກໂຕ? ບໍ່ມີ. ຊື້ລະບາງກິນບໍ່ມີບໍ່? ບໍ່ມີ. ໂອ້ ປາກະເລາະ ບຸນເລາະ ຍ່າງຈົນປໍໂຕ ເຫື່ອແຕກເຫື່ອແຕນ ເອົາກິນແລ້ວ ເສື້ອຊິຮອດ ກິນໂລດ. ຈ້າ ນັ້ນນະ ຈ້າ ບໍ່ຢາກ. ຍັງໜ້ອຍບໍ່ກິນເຂົ້າບັດນີ້ ມາໜ້ອຍ ກິນເຂົ້າ. ໂອ້ ນ້ອງໂລເພິ່ນເຊົາແລ້ວບໍ່ ເມົາລົດຫັ້ນໂລ. ຊີ້ນໝູນີ້. ໄປພີ່ນ້ອງ ດຽວຂໍຮັບປະທານກິນເຂົ້າກ່ອນເນາະ. ຈົກ. ເຈັບແລ້ວຍັງສາມຊັ້ນເນາະ. ສາມຊັ້ນ ມັນໄກຄື ໄກ ໃຜກໍ ເລີ່ມເຈັບແຮງແລ້ວພີ່ນ້ອງ. ໄປເຈັບ ເອົ້າ ໃຜຊິໄປໃຜກ່ອນ. ທາງນີ້ກໍພໍທາງນີ້ເອົາບັດນີ້ເນາະ. ທາງນີ້ກໍພໍທາງນີ້ບາດນີ້. ກອງກັນໄດ້ ກອງກັນ ນີ້ໃຫ້ ໃຜຊິອອກ ນອນໃກ້ກັນອີກບັດນີ້. ຂັດກັນໄດ້ເນາະ. ຢາເຂົ້າຢາມັນຂໍທາແດ່ ຜູ້ມີຢາດີທານະ ທາຢາ ທາ. ຕິດຕໍ່ເລີຍ. ດຸແລ້ວ ເຈັບແຕ່ຊ້ຳແລ້ວກໍລັກສະນະເປັນແບບ. ມັນນາທີໃຊ່ ມັນເຈັບໄກເນາະ. ໄຂ່ຂາວ ໄຂ່ຂາວແຕກ. ໄຂ່ຂາວ ແຕກ ແຕ່ເຂົ້າຫ້ອງກວດມັນເຈັບ. ກວດມັນເຈັບຊັງ. ເຈັບຊັງແປດຊັງນະເດ້. ດຽວນີ້ກໍມັນຖີ່ເລີຍ. ເຈັບແຮງແລ້ວພໍ່ ເຈັບແຮງເລີຍແລ້ວພໍ່ເອີຍ ເຫື່ອຈົນອອກ ເຂົ້າແຕກ. ເຫື່ອອອກເລີຍ. ເຂັ້ມແຂງໄວ້ເລີຍ. ເຈັບແຮງແລ້ວເນາະ. ເຈັບແຮງ ເຫື່ອຈົນຖົ່ງອອກ. ເພິ່ນວ່າເຈັບຈັກຊັ້ນ ຈັກອັນນັ້ນ? 10 ຊັ້ນ 10 ກໍໄດ້ເຈັດ. ມັນກໍໄດ້ເຈັດບໍ່? ແມ່ນ ມັນສາມ. ອາສົນ ເຈົ້າວ່າຢາກກິນໝາກມ່ວງ. ແມ່ຈານ ອານາຈານແດງ ໝາກມ່ວງ. ອົດແຕ່ ອົດແຕ່ເນາະ. ຮ້ອນບໍ່ແມ່ ໄຂ່ຂາວແຕກເນາະ. ທາງໝໍເພິ່ນກໍເບິ່ງເປັນໄລຍະເປັນໄລຍະ ເພິ່ນກໍເບິ່ງຕະຫຼອດເນາະ. ຂາຍກັນເນາະ. ຫຶ? ເຮົາຂາຍເຂົ້າ. ໂອ້ຍ ທົ່ວບໍ່ດີ. ຕີນເຈັບ ຕີນຊີ້ ເຈັບແຮງນະ. ຕີນເຢັນນະ. ຕີນຊີ້ ຕີນຈົນຊີດເບິດ. ມີເລືອດມີຢາ. ເຈັບແຮງເລີຍເອີຍ ເບິ່ງ ຮ້ອງໂອກໂອກໂອກ. ດຽວເອົາເສັ້ນທີ່ນອນມາເລີຍ ກະເທີງເນາະ. ນັ່ງບໍ່ໄດ້ດອກ. ນັ່ງໄດ້ກໍໃຫ້ມັນລຸກນັ່ງເລີຍ ອັນນີ້ມັນນັ່ງບໍ່ໄດ້. ເຈັບປວດ ໃຫ້ເຈັບປວດ ໄປກວດອີກເນາະ. ເອີ້ນໝໍມາອີກບໍ່? ເອີ້ນມາບໍ່? ເປັນແນວໃດ? ເຈັບແຮງຢູ່. ຈົນເຊັນ ເອີ້ນໝໍມາເບິ່ງໄໝ? ຕີນກໍເຢັນແລ້ວເດ້ ຕີນ ປຸກຕີນເນາະ. ເອົານ້ຳມາໃຫ້ພໍ່ຈອກໜຶ່ງ ໃສ່ມົນ. ຮູ້ສຶກຢາກດື່ມບໍ່ມີ. ຄື ຫຶ ເປັນຈັ່ງໃດ? ລຸກບໍ່ໄດ້ດອກ. ດື່ມນ້ຳອັນຕະລາຍ ຮ້ອນ. ຫຶ? ແພ ອັນ ຜ້າໂຕຈະຊື້ຕອນນັ້ນນະ ບໍ່ທັນໄດ້ຊື້ເດ້. ເປັນແພນະ ແພມົນ. ແພເຢັນຫັ້ນ ນີ້ເຮົາຂາຍ ຫາບໍ່ຊື້ ເຮົາບໍ່ຈັກແນວຊື້ນະ. ກໍດຽວຊື້ຄືເຈົ້າຊື້ຕອນນັ້ນ. ບໍ່ແມ່ນ. ບໍ່ແມ່ນບໍ່? ມັນເຊັດກົ້ນນີ້. ເອົ້າ ມັນເຢັນເດ້ ຕອນນັ້ນກໍຈະເວົ້າມັນເຢັນ. ເຈັບແຮງແລ້ວບາດນີ້. ຕອນນີ້ຍັງ 10 ໂມງ 19 ນາທີ. ຟັງສຽງ ພາກັນນັ່ງຟັງສຽງ ມັນໄດ້ພາກັນໂຊ ເຂົາໄຂປະຕູມາບໍ່ແຮງເດ້. ລຸກເຂົ້າໄປເລີຍ. ບໍ່ແຮງແນ່ນອນເດ້. ໜຶ່ງ ສອງ ພີ່ນ້ອງ ເປັນຈັ່ງໃດພໍ່ ມານັ່ງດູ. ເກີດແລ້ວບໍ່? ຮະ? ເກີດແລ້ວ. ເກີດແລ້ວ. ໂດຍ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ຫຼານຜູ້ຊາຍ. ໂອ້ ລູກຜູ້ຊາຍ ພີ່ນ້ອງເອີຍເນາະ. ຂີ້ດື້ ຂີ້ດື້ຄືອາໂລຊີ. 10 ໂມງ ພີ່ນ້ອງ 10 ໂມງ 44 ນາທີ. ເກີດເມື່ອກີ້ນີ້ບໍ່? ໂດຍ. ນັ້ນແຫຼະ ນ້ອງລາວຈຶ່ງອອກມາ ທ່ານໝໍເພິ່ນບໍ່ໃຫ້ຖ່າຍຄລິບ. ບໍ່ ຄັນຈະຖ່າຍນຳເພິ່ນ ເພິ່ນວ່າຕ້ອງຂໍອະນຸຍາດຈາກເພິ່ນກ່ອນ. ອັນນີ້ນ້ອງລາກໍແບບບໍ່ໄດ້ຂໍນຳເພິ່ນເລີຍນະພີ່ນ້ອງ ມີແຕ່ວ່າມາກໍຖ່າຍເລີຍແນວບໍ່ຮູ້ເນາະ. ໂດຍ. ວິດທ້ອງວິດໄສ້ແລ້ວພີ່ນ້ອງນະ. ດີແລ້ວ ດີແລ້ວຊະເນາະ. ຕໍ່ ດຽວມື້ນັ້ນໝໍເພິ່ນໃຫ້ພົບກໍຊິເຂົ້າໄປເບິ່ງເນາະ. ວ້າ ໃສ່ແວ່ນແອັກໄດ້ບໍ່ບັດນີ້? ໂລ ນ້ອງໂລຫົວແລ້ວເນາະ ໂລ. ໂລໃສ່ບໍ່? ໃສ່ບໍ່? ໃສ່ເຂົ້າກ້ອງ. ເອົາແຫຼະ ໃສ່ມັນຖືກຕາໄໝ? ເອີ ໂອ້ ເທ່ເວີຍ. ຢ່າໃຫ້ເຫັນຫົວໜ່ວຍຕາກວ່າ. ໃສ່ແວ່ນບໍ່ໃຫ້ເຫັນໜ່ວຍຕາຢູ່ເນາະ. ເອົາລະຊິ. ຮະ? ບໍ່ ຍັງທ່ານໝໍເພິ່ນບໍ່ໃຫ້ຖ່າຍ. ມື້ນັ້ນພຸ້ນແຫຼະ ເພິ່ນບໍ່ໃຫ້ຖ່າຍຄລິບເດ້. ເພິ່ນບໍ່ໃຫ້ຖ່າຍເດ້ ເພິ່ນຢ້ານເຮົາອັນລົງໂຕທີ່ ສຳພາດເດ້. ເຂົາບໍ່ໃຫ້ຖ່າຍແທ້ ຖ່າຍຄົນໄດ້ ຖ່າຍໄດ້ຢູ່ ເລື່ອງໝໍນີ້. ຄັນຖ່າຍຄົນ ຖ່າຍແຕ່ຄົນເຮົາເອງນະໄດ້. ຖ່າຍຄົນເຮົາເອງໄດ້ ຖ້າວ່າຖ່າຍແພດເພິ່ນບໍ່ໃຫ້ຖ່າຍ. ເພິ່ນບໍ່ໃຫ້ຖ່າຍ. ມັນຈະໃນກົດເພິ່ນຂອງເພິ່ນເດ້. ໃຜຊິຖ່າຍເນາະ ເຮົາກໍໄດ້. ຕອນເພິ່ນຢືນຢູ່ຈຸ້ມອັນນີ້ກໍເປັນ ກໍບໍ່ໄດ້ເປັນໃສ່ໝໍຈັກຄົນ ເປັນແຕ່ນ້ອງວີ. ໝອນກໍລືມເອົາໝູນ. ເອີ ຂ້ອຍກໍວ່າລືມໝອນນີ້. ຮະ? ມື້ແລງນີ້ບໍ່ເອົາແຫຼະ ເອັນເພິ່ນໄດ້ນອນ. ເອົ້າ ນອນຢູ່ແລ້ວ. ມັນໄດ້ນອນພີ້ແຫຼະ. ເຂົາບໍ່ໃຫ້ເມືອ. ເຂົາບໍ່ໃຫ້ເມືອດອກ. ຈັກມື້ເພິ່ນກໍຊິໃຫ້ເມືອບັດ? ມື້ອື່ນ. ມື້ອື່ນ ມື້ກໍໄດ້ເມືອແລ້ວເນາະ. ເຊົ້າພຸ້ນ. ເອີ ມີແຮງແລ້ວ ໄດ້ ໄດ້ວິດທ້ອງວິດໄສ້ ມີແຮງໜ້ອຍໜຶ່ງ. ເອີ ໄຄກວ່າວ່າ ໂອ້ ຍາກຊາບຍັງແຕ່ລູກວິດແລ້ວກໍສະບາຍແລ້ວ. ໄຄກວ່າ ໂອ້ຍ ຜ່າເອົາອອກໄດ້ວ່າ ໂອ້ຍ ອຸກໃຈ ຫຼາຍຂັ້ນຕອນ ຖ້າວ່າໄດ້ຜ່າ. ສະບາຍດີ. ຢ້ານແຕ່ຕົວນັ້ນແຫຼະເນາະ. ເມືອແລ້ວ ຄັນມັນເຈັບອີກແລ້ວ ຄັນບໍ່ອອກແລ້ວຊິໄດ້ຜ່າ ເຂົາບອກ. ໄຄອອກສະບາຍ. ແມ່ນແຫຼະ. ອັນນີ້ໄດ້ອອກສະບາຍເນາະ ມີທ້ອງມີໄສ້. ຄົນນ້ອຍບັດທ້ອງໃຫຍ່ນະ. ເອີ ສົງໄສແພດເຂົາກໍຢາກໃຫຍ່ຢູ່ເລີຍ. ທ້ອງ ຈັກເຂົ້າໄປໄດ້ຢູ່ໃສ. ວ່າຂ້ອຍມີໂທລະສັບ ໄດ້ ໄດ້ແລ້ວ. ພີ່ນາຍນັ້ນໄດ້ລູກສາມຄົນ. ໄປວານນີ້ບໍ່? ໂອ້ຍ ສະຫວັນ ລົງສະຫວັນ ລົງຫາທ່ານໝໍບຸນມາ. ຄອບຄົວທຸກຍາກວ່າ ບໍ່ມີປັນຍາລ້ຽງ. ເວົ້າເຂົາຂຽນໃນໂທລະສັບ ຕອນຂ້ອຍມີໂທລະສັບ ໄດ້ລູກແຝດສາມຄົນ ແລ້ວບໍ່ມີປັນຍາລ້ຽງ ຄອບຄົວທຸກຍາກ. ແຝດສາມບໍ່ລະ? ເອີ ແຝດສາມ. ມັນບໍ່ຕາຍ ຈັກແລ້ວ ເຂົາລົງໃນນີ້ເນາະ ເທື່ອມີຜູ້ຢາກໄດ້ ເຂົາກໍໄປເອົາເນາະ ໄປລ້ຽງ ໄປ ເຮັດເນາະ. ເອົາ ເອົາ ພີ່ນ້ອງເອີຍ ຕໍ່ໄປນະ ມີແຕ່ວ່າລໍເບິ່ງເນາະ. ໃສ່ຢາໃສ່ຫຍັງເທົ່າ ດົນເຕີບພຸ້ນແຫຼະເນາະ. ເພິ່ນຈະໃຫ້ອອກມາຟັງເພິ່ນ. ແມ່ນແຫຼະ ປະມານ 10 ໂມງ 11 ໂມງພຸ້ນແຫຼະ. ໂດຍ ຕອນນີ້ໃຫ້ໄປຂັ້ນຕອນໜຶ່ງລະ. ແມ່ນ ຖືວ່າດີແລ້ວພີ່ນ້ອງ ວິດທ້ອງວິດໄສ້ແລ້ວ. ນີ້ລະຄິດຢ້ານບໍ່ໄດ້ ໂອ້ ໄດ້ຜ່າ ໂອ້ຍ ຊິວ່າຈັ່ງໃດເນາະ. ພໍດີເດືອນທັນວາເລີຍເນາະ. ເດືອນທັນວາ ວັນທີ 2 ວັນຊາດເລີຍເນາະ. ວັນຊາດເລີຍ. ແມ່ນິດວ່າທັນວາ ທັນວາ ທັນວາ ວີວ່າຖືກແລ້ວ ທັນວາແທ້ເນາະ ໃສ່ຊື່ແລ້ວບາດ ທ້າວທັນວາ ທ້າວທັນວາເນາະ. ວີເອີຍ ອອກວັນທີ 2 ແລ້ວເນາະ ວັນທີ 2 ເນາະ. ໂອ້ຍ ພີ່ນ້ອງ ວັນເກີດຈື່ງ່າຍໆເລີຍ. ວັນເກີດໃຫ້ຈື່ງ່າຍເນາະ ຮອດມື້ວັນທີ 2 ທັນວາແລ້ວແມ່ນແທ້ໆເນາະ. ມື້ບຸນມື້ນີ້ເລີຍ ມື້ບຸນເລີຍ ພີ່ນ້ອງເອີຍ ເປັນມື້ສະຫຼອງເລີຍ. ເອົ້າ ຈະໄປມັກມ່ວນເນາະບາດນີ້ ມັກທ່ຽວ ມັກທ່ຽວແທ້ໆ. ທີ 2 ທັນວາເລີຍ ໃສ່ຊື່ກໍຊື່ທັນວາເລີຍບໍ່? ໃສ່ຊື່ທ້າວທັນວາ. ແມ່ນິດນັ້ນແຫຼະເວົ້າແຕ່ເຊົ້ານີ້ ໄປນຳບັກທັນວາກ່ອນເດີ. ອ້າວ ທັນວາຢູ່ໃສ? ບໍ່ກ້າຖາມ. ເອົາຊື່ທັນວາ ພີ່ນ້ອງ. ແວ່ນອາຫຼາ ເຫັນມາດຢູ່ໃສ່ແວ່ນເດີນເຕັ້ນຢູ່ໃກ້ໜ້ອຍ ໃສ່ແວ່ນກໍໄດ້. ຈະເບິ່ງພັງໃຫ້ພັງອັນອີ່ຫຍັງ ພັງສຽງເດັກນ້ອຍຮ້ອງໄປສ່ອງຢູ່ໃນປະຕູເຂົາກັນໜ້ອຍ. ເວລາເປີດປະຕູລິບເຂົ້າໃນເລີຍ ເລີຍແຮງ ຖ້າກໍດຶງປະຕູກໍບໍ່ແຮງ ລິບເຂົ້າໃນພຸ້ນແຫຼະ ໄປອີງປະຕູກັນເນາະ ສ່ອງຟັງສຽງຢູ່ພຸ້ນ. ມັນເອົາອອກບໍ່? ຍັງແຫຼະ ຍັງ ບໍ່ງ່າຍດອກ. ເພື່ອພາສີ ເພື່ອຊິອົບຊີເຮົາເນາະ. ແມ່ນ. ຖ້າເພິ່ນມາບອກວ່າໄດ້ແລ້ວຜູ້ຊາຍ. ມີແຮງແຫຼະ ຄັນໄດ້ແຫຼະ. ໂອ້ຍ ລຸຍໄດ້ ເຮັດທະຫານຕໍ່. ໃສ່ແວ່ນກ່ອນ. ໄປແມ່ນ້ອຍໄປ ຍ່າງແອກນຳກັນໄປ ຍ່າງນຳແດ່ວ່າຊີ້ ເຫັນລາວໃສ່ແວ່ນ. ນາງໂດຊິເມົາລົດ ຂາເມືອເມົາອີກເດີ. ທ່ານນີ້ເຮົາໃສ່ລະເມົາລະ ຂ້ອຍຄິດວ່າລາວເປັນໄປສັງ ຈູດຢູ່. ໄປແລ້ວ ຢາແກ້ເມົາລົດບໍ່ມີບໍ່ ເຂົາວ່າ ມີບໍ່ສະປອນເຊີໃຫ້ມັນກິນ. ໂອ້ຍ ບໍ່ກິນລະວ່າເດັກນ້ອຍ ມັນໄປກິນໄປທີ່ຫົວໃຈເຕັ້ນນີ້ແລ້ວ ກິນສະປອນເຊີນະ. ໃຊ້ບືກັບທາໃຊ້ງອນ ໄວ້ລາວຂາຍໃຫ້ ຫຼາຍໆ ໄວ້ລາວຂາຍໃຫ້ແພງແລ້ວເນາະ. ເຫັນບໍ່ນະ? ໄປຊະພີ່ນ້ອງ ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍໂຕໄປກ່ອນ. ຈັ່ງໃດກໍໄດ້ ຢູ່ດີມີແຮງພີ່ນ້ອງ ໄວ້ຕໍ່ກັນຄລິບຕໍ່ໄປເນາະ. ເອົາ ຈັ່ງໃດກໍໄດ້ ສະບາຍດີບາດນີ້ເນາະ ບາຍບາຍ. ໄປຊື້ຂະໜົມ.